ບາຍດີເຈົ້າ, ໂຕນີ້ເຮົາຈະມາຣີວິວສິນຄ້າຈິງຂອງໝໍ້ທອດໄຮ້ນ້ຳມັນຂະໜາດ 10 ລິດ ກຳລັງໄຟແມ່ນ 2400 ວັດນະເຈົ້າ. ສິນຄ້າຈິງແບບນີ້ເລີຍເນາະ, ຈະເປັນສີດຳ ແລ້ວກະປົນສະແຕນເລສເນາະ. ຕະແກງຕີງໃຫ້ໜຶ່ງອັນນະເຈົ້າ. ດຽວເຮົາຈະມາວັດແທກຂະໜາດເບິ່ງວ່າ 10 ລິດ ລວງຍາວນີ້ໄດ້ທີ່ 24 ເຊັນນະເຈົ້າ, 24 ຊັງຕີ. ຄວາມເລິກນີ້ຢູ່ທີ່ປະມານ 13 ນະເຈົ້າ. ເບິ່ງລວງຍາວ ລວງຍາວນີ້ 24 ຊັງຕີ. ດຽວຈະມາເບິ່ງ ເວລາໃຊ້ງານ ມີແຕ່ກົດເປີດປິດແມ່ນຢູ່ນີ້ເນາະ. ເວລາເຮົາຊິປິດ ເຮົາກົດຈຶງເນາະ. ໂອເຄ ກົດຄ້າງໄວ້. ໂຕນີ້ແມ່ນປຸ່ມເລືອກເມນູເນາະ, ຄືແຕ່ລະອັນຈະມີເມນູເຟຣນຟາຍ, ອັນນີ້ຂາໄກ່ ພິດຊາ, ອັນນີ້ເພີ່ມເວລາ, ອັນນີ້ເພີ່ມອຸນຫະພູມ, ເພີ່ມ ຫຼືວ່າຫຼຸດຢູ່ນີ້ເນາະ. ແລ້ວໂຕນີ້ປີ້ງຊີ້ນປາ ແລ້ວກະປະເພດນັດ ປະເພດຖົ່ວ. ເວລາເຮົາຊິເລືອກເອົາເນາະ ມີແຕ່ກົດປຸ່ມເມນູນີ້ເນາະ. ໂອເຄ ນີ້ມັນກະພິບ ມັນກະພິບແປວ່າມັນເລືອກເອົາອັນໂຕເຟຣນຟາຍໂຕທຳອິດແລ້ວເນາະ, ມັນຈະເຮັດວຽກໄປເອງ. ຖ້າວ່າເຮົາຢາກຍົກເລີກເນາະ ຈະນີ້ກົດປຸ່ມຄ້າງໄວ້ເນາະ ເພື່ອຍົກເລີກ ແລ້ວກະເປີດໃໝ່ເນາະ. ຖ້າສົມມຸດວ່າຢາກເອົາເມນູປີ້ງອັນອື່ນເນາະ, ອັນນີ້ພິດຊາແລ້ວເນາະ, ນີ້ປາ ປີ້ງຊີ້ນເນາະ ໂຕນີ້ ປີ້ງຊີ້ນ. ໂອເຄ ມັນຈະເຮັດວຽກເນາະ. ໂອເຄ ຖ້າວ່າເຮົາຢາກເພີ່ມເນາະ, ສົມມຸດວ່າເຮົາຢາກເພີ່ມ ກໍລະນີຖ້າວ່າເຮົາຢາກເພີ່ມເວລາເນາະ ມີແຕ່ກົດ ມັນຈະເພີ່ມເປັນ 40 ນາທີ. ເຮົາຢາກເຫັນປານໃດ 40 44 ເນາະ. ຖ້າວ່າຢາກເພີ່ມອຸນຫະພູມ ອັນນີ້ 190 ເນາະ, 195 200 ເພີ່ມໄປແບບນີ້ ແລ້ວກະສູງສຸດຮອດອັນ 200 ປາຍນີ້ເນາະ, ແລ້ວກະຈະລົງມາທີ່ 80. ໂອເຄ ຖ້າວ່າໃຊ້ງານແລ້ວເນາະ ມັນຈະກົດປຸ່ມຢຸດນີ້ເນາະ. ໃຊ້ງານບໍ່ໄດ້ຍາກ. ຖ້າວ່າໃຊ້ງານແລ້ວ ຖ້າວ່າກົດປຸ່ມຢຸດ ພັດລົມຍັງເຮັດວຽກເນາະ, ແປວ່າມັນຍັງລະບາຍຄວາມຮ້ອນຢູ່ເນາະ. ເຊິ່ງທາງຫຼັງນີ້ມີຊ່ອງລະບາຍຄວາມຮ້ອນຢູ່, ແຕ່ຖ້າວ່າລູກຄ້າຢາກໃຫ້ມັນເຢັນໄວເນາະ, ມັນຈະຖອດອັນໂຕນີ້ນີ້ອອກເນາະ ເພື່ອໃຫ້ມັນລະບາຍຄວາມຮ້ອນໄດ້ດີເນາະ. ພໍມັນລະບາຍຄວາມຮ້ອນແລ້ວ ມັນຊິເຊົາເຮັດວຽກເອງເຈົ້າ. ແນະນຳບໍ່ໃຫ້ຖອດປັກອອກເທື່ອເດີ ເພື່ອວ່າໃຫ້ມັນລະບາຍຄວາມຮ້ອນ.